ກະສະບາຍດີໝູ່ເພື່ອນທຸກໆຄົນ ແລ້ວກະທຸກໆທ່ານເນາະ ທີ່ໃຫ້ກຽດຮັບຊົມຢູ່ຕອນນີ້ເນາະ. ມື້ນີ້ຂ້າພະເຈົ້າຈະພາມາຮູ້ຈັກກ່ຽວກັບເວັບແລກປ່ຽນ .ec.es ເນາະ ເຊິ່ງເປັນເວັບເທຣດທຳອິດຂອງປະເທດລາວ ຫຼືວ່າເວັບຊື້ຂາຍ ແລະ ແລກປ່ຽນສະກຸນເງິນດິຈິຕອນຂອງປະເທດລາວເຮົາເນາະ ແມ່ນເກີດຂຶ້ນແລ້ວເນາະ ເວັບນີ້ເນາະ. ນີ້ເນາະ ແມ່ນໜ້າຕາເວັບເນາະ ແຕ່ວ່າຕອນຂ້າພະເຈົ້າລາຍງານຢູ່ນີ້ເນາະ ອັດຕາແລກປ່ຽນຂອງບິດຄອຍເນາະ ຕອນນີ້ຖືກຢູ່ທີ່ 22 ລ້ານປາຍກີບເນາະ 22 ລ້ານປາຍກີບເນາະ ຕອນຂ້າພະເຈົ້າກຳລັງອັດວິດີໂອຢູ່ນີ້ເນາະ. ຖືວ່າເວັບໄຊນີ້ກະແມ່ນຄົນລາວເຮົາສ້າງເນາະ ຖືວ່າເກັ່ງຫຼາຍເນາະ ຄົນລາວເຮົາ. ກະຄັນຊິວ່າແລ້ວກະນັບວ່າເປັນສິ່ງໂຊກດີເນາະ ສຳລັບຊາວບິດຄອຍເນາະ. ກະສຳລັບບາງທ່ານ ຫຼືວ່າບາງຄົນເນາະ ທີ່ຢາກຊື້ບິດຄອຍໄປເທຣດເນາະ ແຕ່ວ່າຫາຊື້ຍາກ ຈັກຊິໄປຊື້ນຳໃຜເນາະ. ບາດນີ້ບໍ່ຈຳເປັນຕ້ອງຍາກແລ້ວເນາະ ບໍ່ຫຍຸ້ງຍາກແລ້ວເນາະ. ນີ້ເລີຍເວັບນີ້ ເວັບແລກປ່ຽນ .ec.es ລາວເຮົານີ້ແຫຼະເນາະ ຊື້ເອງ ຂາຍເອງ ເທຣດເອງ ຢູ່ໃນເວັບນີ້ແຫຼະເນາະ. ກະສະດວກ ປອດໄພ ວ່ອງໄວ ທັນໃຈ ແລ້ວກະຄ່າທຳນຽມບໍ່ແພງເນາະ. ຄ່າທຳນຽມເພິ່ນກະບໍ່ໄດ້ແພງເນາະ ຊື້ຂາຍສະດວກປອດໄພອີກເນາະ. ແລ້ວກະພິເສດໄປກວ່ານັ້ນເນາະ ສຳລັບບາງຄົນ ຫຼືວ່າບາງທ່ານທີ່ຕອນນີ້ເນາະ ກຳລັງເກັບບິດຄອຍຟຣີເນາະ ຕາມເວັບຕ່າງໆ ແລ້ວກະມັນມີກະມີພໍກະເທີນຫັ້ນນະ ແລ້ວກະບໍ່ຮູ້ຊິເອົາໄປເຮັດຫຍັງ ຊິເອົາເຂົ້າໄປເທຣດຕາມເວັບຕ່າງໆ ກະພໍກະເທີນເນາະ ຖືວ່າມັນໜ້ອຍຫັ້ນແຫຼະ. ກະສຳລັບເວັບແລກປ່ຽນ .ec.es ນີ້ເນາະ ເພິ່ນແມ່ນສາມາດໃຊ້ບິດຄອຍ ຫຼືວ່າຊາໂຕຊິຊື້ສິນຄ້າໄດ້ເນາະ. ຕອນນີ້ແມ່ນ ບໍ່ຮູ້ວ່າເພິ່ນເປີດຂາຍຫຍັງແດ່ເນາະ ເຮົາລອງເຂົ້າມາທີ່ຮ້ານຄ້າທົ່ວໄປຂອງເວັບເພິ່ນກ່ອນເນາະ. ຕອນນີ້ແມ່ນສາມາດຊື້ບັດເຕີມເງິນໄດ້ເນາະ ກັບປະມານ 26,187 ຊາໂຕຊິເນາະ ສາມາດຊື້ບັດເຕີມເງິນໄດ້ 5,000 ເນາະ ກະບໍ່ໄດ້ຫຼາຍເນາະ 26,187 ຊາໂຕຊິນີ້ເນາະ. ເຮົາເກັບຟຣີຕາມເວັບຕ່າງໆ ກະບໍ່ໄດ້ດົນເນາະ ຫຼືວ່າຄົນທີ່ມີບິດຄອຍພໍກະເທີນ ຫຼືວ່າເກັບຟຣີເນາະ ກະສາມາດຊື້ສິ່ງທີ່ເປັນປະໂຫຍດໃຫ້ແກ່ເຮົາໄດ້ແລ້ວເນາະ. ກະບໍ່ມີຫຍັງຫຼາຍເນາະ ຂ້າພະເຈົ້າມື້ນີ້ກະມີພຽງສ່ຳນີ້ແຫຼະເນາະ. ກະຕິດຕາມຂ້າພະເຈົ້າເນາະ ວິດີໂອໜ້າຂ້າພະເຈົ້າຈະພາມາທຳຄວາມຮູ້ຈັກກ່ຽວກັບເວັບໄຊນີ້ໃຫ້ຫຼາຍຂຶ້ນກວ່າເກົ່າເນາະ ເປັນຕົ້ນວ່າການສະໝັກບໍ ການຊື້ຂາຍ ການອັບເດດບັນຊີ ການຢືນຢັນຕົວຕົນເນາະ ແລ້ວກະການຖອນເງິນອອກເປັນເງິນກີບ ຫຼືວ່າການໂອນເງິນເຂົ້າເປັນບິດຄອຍ ຫຼືວ່າການໂອນເງິນເຂົ້າເປັນເງິນກີບເນາະ. ຕິດຕາມຂ້າພະເຈົ້າເນາະ ລິງຕິດຕາມຢູ່ທາງລຸ່ມວິດີໂອ ບໍ່ວ່າຈະເປັນເຟສບຸກ ຫຼືວ່າຊ່ອງຢູທູບເນາະ. ສຳລັບມື້ນີ້ຂ້າພະເຈົ້າຂໍຈົບພຽງສ່ຳນີ້ເນາະ ຂໍຂອບໃຈ.